ສະບາຍດີໝູ່ເພື່ອນທາງຢູທູບ ແລະກະທາງເຟສບຸກໝົດທຸກຄົນເນາະ. ມື້ນີ້ມາພົບກັບພວກເຮົາມີພູແຊນແນວເນາະ ກັບບັນຍາກາດກໍຄ່ອນຂ້າງເປັນໃຈແດ່ໜ້ອຍໜຶ່ງເນາະ, ບໍ່ຮ້ອນ ແລ້ວກໍບໍ່ໜາວເດີ. ມື້ນີ້ເປັນຄຶ້ມໆ ແບບລັກສະນະຈະມີເມກເນາະປົກຄຸມຫັ້ນແຫຼະ. ກະຍອມຮັບວ່າອາກາດຊ່ວງນີ້ເນາະ ຄ່ອນຂ້າງຈະແປປວນໄດ້ໜ້ອຍໜຶ່ງ ຕັ້ງແຕ່ມື້ວານນີ້ແລ້ວເນາະ ທີ່ວ່າມີລົມພັດແຮງຢູ່ບາງບ່ອນ ຢູ່ໃນນະຄອນຫຼວງວຽງຈັນ ກະເລີຍເຮັດໃຫ້ສະພາບອາກາດຂອງມື້ນີ້ລັກສະນະເປັນຄຶ້ມໆແດ່ ແຕ່ກະດີຄືກັນເນາະ ຖືກຢູ່ໃນມື້ພັກວຽກອີກ. ຂອງຫຼາຍໆຄົນກະອາດຈະເປັນມື້ເລີ່ມຕົ້ນຂອງວຽກເນາະ ແຕ່ວ່າສຳລັບຂ້າພະເຈົ້າຫັ້ນເປັນມື້ພັກວຽກ ຮູ້ສຶກວ່າຈະພັກຍາວຊະດ້ວຍເນາະ ສາມມື້ຕິດໆ. ກະບໍ່ເປັນຫຍັງເນາະ ມີວຽກມີງານກໍຕ້ອງເຮັດກັນໄປເນາະ. ຖ້າວ່າພັກກັນໝົດ ວຽກງານມັນກໍບໍ່ເດີນໜ້າ. ຄືມື້ນີ້ເນາະ ມື້ພັກ ມື້ທຳອິດເລີຍ ກໍຈະມາເລີ່ມຕົ້ນກ່ຽວກັບການເຮັດກະເສດເນາະ. ທີ່ຈິງບໍ່ແມ່ນເລີ່ມຕົ້ນເນາະ ການເຮັດກະເສດນີ້ ຕັ້ງແຕ່ຮຽນຈົບມາກໍໄດ້ມີການເຮັດມາຕະຫຼອດ, ແຕ່ກະເສດຂອງເຮົາທີ່ເຮັດຫັ້ນມັນເປັນແບບກະເສດແບບພໍພຽງ ແບບກຸ້ມຕົນເອງ. ບາງຄັ້ງກໍບໍ່ໄດ້ກຸ້ມເນາະ, ບາງຄັ້ງກໍຕະຫຼາດ. ແຕ່ວ່າອັນໃດທີ່ເຮົາພໍປູກໄດ້ ພໍເຮັດໄດ້ ຊັ້ນກໍຊິເຮັດໄປ ເພາະວ່າເຮົາກໍມີເນື້ອທີ່ດິນຢູ່ເນາະ, ດິນກະເສດເຮົາກໍມີຢູ່. ມື້ນີ້ຈະມາເຜີຍແຜ່ເນາະ ວິທີການແບບບ້ານໆເນາະ, ມັນຈະບໍ່ໄດ້ໄປຕາມຫຼັກຂອງວິຊາການປານໃດ, ແຕ່ມັນກໍເປັນບົດຮຽນໄວ້ເນາະ, ເພາະວ່າຫຼາຍໆຄົນຢາກປູກ ຢາກສ້າງຫັ້ນ ກ່ຽວກັບການກະເສດເນາະ. ແລະ ມື້ນີ້ຈະມາແນະນຳເນາະ, ຈະມາເຜີຍແຜ່ວິທີການປູກໝາກເຂືອ, ເພາະວ່າເບ້ຍໝາກເຂືອກໍບໍ່ໄດ້ກ້າເອງດອກເນາະ, ເພາະວ່າເຮົາເຄີຍຊື້ອາຫານ ຫຼືວ່າເຮົາເຮັດຂອງກິນຫັ້ນນະ, ຊື້ເປັນວັດຖຸດິບມາເຮັດໝາກເຂືອເນາະ, ເຮົາມາໃສ່ປົ່ນເນາະ ຫຼືເຮົາມາໝົກຕຳແຈ່ວອີ່ຫຍັງປະມານນີ້ນະ, ຫຼືບາງຄັ້ງເນາະ ຈຳພວກໝາກເຂືອ ໝາກເຜັດເນຍຕ່າງໆ, ພວກທີ່ມີແກ່ນມີໃນເນາະ, ເວລາເຮົາມາເຮັດກິນຂອງກິນວັດຖຸດິບຂອງເຮົານະ, ເຮົາມາເຮັດກິນແລ້ວນະ ເຮົາລ້າງເນາະ, ບາງເທື່ອເຮົາຖິ້ມ ເຮົາສາດອອກໄປນະ, ມັນໄປຕົກໃສ່ດິນນີ້ນະ, ໄປຕົກຢູ່ໃນພື້ນທີ່ທີ່ອຸນຫະພູມມັນໃຫ້ເນາະ, ສານອາຫານອີ່ຫຍັງກໍມີຊີ້ນະ, ມັນກໍອາດຈະເກີດໜໍ່ເນາະ, ແຕກໜໍ່ ແຕກແນວ ແຕກຈາວຂຶ້ນມາເນາະ, ເປັນເບ້ຍ. ແລ້ວເຮົາເຫັນບາດນີ້ມັນໃຫຍ່ຂຶ້ນມາເນາະ, ມັນມີການຈະເລີນເຕີບໂຕນະ, ເຮົາເລີຍຄິດເສຍດາຍ, ຖ້າປະໄວ້ຫັ້ນມັນອາດຈະບໍ່ໃຫຍ່ເນາະ, ມັນອາດຈະຕາຍຊີ້ນະ, ແລ້ວມັນເກີດຢູ່ໃນພື້ນທີ່ທີ່ມັນບໍ່ເໝາະສົມໃນການຈະເລີນເຕີບໂຕ. ເຮົາກໍເລີຍຍ້າຍມັນມາໃສ່ໃນພື້ນທີ່ທີ່ມັນກວ້າງເນາະ, ເໝາະແກ່ການຈະເລີນເຕີບໂຕຫັ້ນ, ເລື່ອງດິນ ນ້ຳ ອາຫານຊີ້ນະ ຕ້ອງຄົບຫັ້ນນະ. ເຖິງຈະບໍ່ຄົບ ບໍ່ເຕັມ 100% ກະກາຍ 50% ໄປແລ້ວ, ມັນກະມີສິດທີ່ຈະເລີນເຕີບໂຕໄດ້ ຂຶ້ນກັບການບົວລະບັດຮັກສາຂອງເຮົາອີກຊີ້ນະເນາະ. ມື້ນີ້ກໍເລີຍຈະມາສາທິດໃຫ້ເບິ່ງເນາະ, ວິທີການເຮັດງ່າຍໆເນາະ, ດີກວ່າເຮົາຈະປະປ່ອຍໃຫ້ມັນແຫ້ງຕາຍໄປ ຫຼືວ່າເກີດໃນພື້ນທີ່ທີ່ເຮົາບໍ່ພຶງປະສົງໃຫ້ມັນເກີດຈັ່ງຊີ້ນະເນາະ. ເຮົາກໍເລີຍຍ້າຍມັນມາໃສ່ໃນພື້ນທີ່ທີ່ມັນຄວນຈະເກີດເນາະ, ແລ້ວກະຈະໃຫ້ຜົນຜະລິດກັບເຮົານັ້ນເອງເນາະ. ຂັ້ນຕອນທຳອິດເນາະ ເຮົາຈະພາກັນມາກຽມພື້ນທີ່ເນາະ, ກຽມດິນ ກຽມຂຸມທຸກຢ່າງເນາະ, ກຽມໃຫ້ຝຸ່ນເນາະ ທາດອາຫານໃຫ້ມັນເນາະ, ເຮົາກໍຈະຍ້າຍເບ້ຍມາໃສ່ເນາະ, ຫຼັງຈາກນັ້ນກໍຈະຫົດນ້ຳ ແລ້ວກໍຈະເປັນອັນທີ່ສິ້ນສຸດຂອງຄລິບນີ້ເນາະ. ຂັ້ນຕອນຈະເຮັດແນວໃດນັ້ນເນາະ ເຮົາຈະພາໄປເບິ່ງນຳກັນເລີຍ. ວານນີ້ເນາະ ປະມານ 20 ຫຼື 20 ຫາ 30 ເຊັນເນາະ ຄວາມກວ້າງເນາະ 20 ຫາ 30 ຊັງຕີແມັດແຫຼະ ແລ້ວໃຫ້ເຮົາຂີດອ້ອມເປັນມົນທົນເນາະ. ຄວາມເລິກກໍຈະຢູ່ປະມານ 10 ຫາ 15 ເຊັນເນາະ 10 ຫາ 15 ຊັງຕີຄວາມເລິກ. ເຮົາຈະບໍ່ຂຸດເລິກລົງໄປກວ່ານັ້ນ ເພາະວ່າສານອາຫານມັນຈະຢູ່ທາງເທິງໜ້າດິນພີ້ໝົດເນາະ. ຄວາມເລິກ ເປັນຫຍັງເຮົາຈຶ່ງຂຸດລົງເລິກແບບນັ້ນ? ເພື່ອໃຫ້ຮາກມັນໄດ້ມີການຂະຫຍາຍຕົວເນາະ ເພື່ອໃຫ້ຍຶດຕິດກັບໜ້າດິນ ຍຶດຕິດລຳຕົ້ນກັບໜ້າດິນເນາະ ບໍ່ໃຫ້ມັນລົ້ມນັ້ນເອງເນາະ. ຖ້າເຮົາໄປປູກ ຖ້າເຮົາບໍ່ເຮັດເລິກຂະໜາດນັ້ນ ເຮົາໄປປູກ ບາງທີມັນອາດຈະລົ້ມ ໃນເວລາມັນຂະຫຍາຍຕົວເນາະ ຮາກມັນຂະຫຍາຍຕົວໄປ ມັນກໍຈະໄດ້ຢູ່ແຕ່ແຖວໜ້າດິນ ແລ້ວເວລາມັນຈັບເນາະ ມັນແຕກກິ່ງແຕກກໍ ໝາກມັນຈັບນະ ມັນກໍຈະເຮັດໃຫ້ຕົ້ນມັນລົ້ມ. ໂອເຄເນາະ ລັກສະນະຂອງຂຸມກໍຈະປະມານນີ້ ແລ້ວແຕ່ເນາະ ຖ້າໝູ່ເພື່ອນທ່ານໃດເນາະ ສະດວກຢາກຂຸດກວ້າງກວ່ານີ້ກໍຂຸດໄດ້ຄືກັນເນາະ. ນີ້ແຫຼະເນາະ ລັກສະນະຂອງຂຸມ ຕົວນີ້ເປັນການກຽມຂຸມເນາະ ກຽມພື້ນທີ່ ເຮົາກຽມພື້ນທີ່ແລ້ວ ເປັນຂຸມ. ຂັ້ນຕອນຕໍ່ໄປເຮົາກໍຈະໄດ້ມີການເອົາປຸງດິນເນາະ ຫຼືວ່າປະສົມດິນເປັນຝຸ່ນ ເຮົາຈະເອົາຝຸ່ນມາໃສ່ເນາະ ເຮົາປະສົມເປັນ ເຂົາເຈົ້າເອີ້ນຫຍັງ ເອີ້ນປຸງແຕ່ງເນາະ ປຸງແຕ່ງດິນເນາະ ໃຫ້ເປັນດິນທີ່ວ່າເໝາະແກ່ການປູກຝັງເນາະ. ເຮົາຈະເອົາຝຸ່ນ ຝຸ່ນຫາໄດ້ງ່າຍໆເນາະ. ຖ້າທ່ານໃດທີ່ລ້ຽງໄກ່ເນາະ ລ້ຽງເປັດ ລ້ຽງໄກ່ ລ້ຽງງົວ ລ້ຽງຄວາຍ ຍິ່ງເປັນການດີເນາະ ເພາະວ່າມູນສັດເຫຼົ່ານີ້ນະ ມັນຈະເປັນຝຸ່ນທີ່ວ່າຊັ້ນດີເລີຍແຫຼະ. ເຮົາຈະບໍ່ໃຊ້ສານເຄມີເນາະ ແມ້ແຕ່ປຸ໋ຍເນາະ ເຮົາກໍຈະບໍ່ໃຊ້ຄືກັນ ເພາະວ່າເຮົາປູກກິນເອງ. ຕົວນີ້ຈະເຮັດແບບກະເສດແບບພື້ນບ້ານເນາະ. ຄັນຈະວ່າອິນຊີ ບາງທີມັນອາດຈະບໍ່ແມ່ນ ເພາະວ່າເຮົາບໍ່ສາມາດຮູ້ໄດ້ວ່າດິນຂອງເຮົາທີ່ເຮົາຢູ່ນີ້ເນາະ ມັນຈະມີສານເຄມີອີ່ຫຍັງມາກ່ອນບໍ່ ເພາະວ່າກະເສດອິນຊີນັ້ນມັນຈະປອດສານພິດ ມັນຈະບໍ່ມີສານເຄມີຫຍັງຕ່າງໆເລີຍເນາະ. ນີ້ແຫຼະເນາະ ລັກສະນະຂອງຂຸມກໍຈະໄດ້ປະມານນີ້. ຫຼັງຈາກທີ່ເຮົາກຽມດິນແລ້ວ ໄດ້ຂຸມແລ້ວ ເຮົາກໍມາປຸງແຕ່ງດິນເນາະ ໃຫ້ເປັນດິນທີ່ເໝາະແກ່ການປູກຝັງ. ແລ້ວຫຼັງຈາກນັ້ນເຮົາກໍຫົດນ້ຳ ຫົດນ້ຳພໍໃຫ້ດິນຊຸ່ມ ແລ້ວເຮົາກໍເອົາເບ້ຍມາລົງ ເອົາເບ້ຍມາລົງແລ້ວ ເຮົາກໍຫົດນ້ຳເພີ່ມອີກເນາະ ແລ້ວກໍຈະສຳເລັດຂັ້ນຕອນຂອງການປູກ. ແລະ ການໃຫ້ນ້ຳກໍຄື ຈະໃຫ້ນ້ຳຢູ່ສອງຊ່ວງເວລາເນາະ. ຊ່ວງທີ່ເຮົາປູກໃໝ່ ຈະໃຫ້ເປັນຊ່ວງເຊົ້າກັບຊ່ວງແລງ. ຫຼັງຈາກທີ່ເຮົາປູກແລ້ວມັນຕິດແລ້ວ ເຮົາຈຶ່ງໃຫ້ສາມຊ່ວງກໍໄດ້ເນາະ ເປັນເຊົ້າສວຍແລງກໍໄດ້ ຫຼືຖ້າບໍ່ສະດວກກໍໃຫ້ເປັນເຊົ້າແລງເລີຍກໍໄດ້ຄືກັນເນາະ. ນີ້ແມ່ນຂັ້ນຕອນຂອງການໃສ່ຝຸ່ນເນາະ. ໄປ ໃສ່ໃນປະລິມານທີ່ພໍດີ. ທີ່ເຮົາມີຂຸມແລ້ວເນາະ, ດິນກະກຽມແລ້ວ, ຝຸ່ນກະໃສ່ແລ້ວ, ເຮົາມີດິນທີ່ເໝາະແກ່ການປູກແລ້ວເນາະ, ເຮົາກະໄປເອົາເບ້ຍມາລົງບາດນີ້ເນາະ. ຫົດນ້ຳກ່ອນ, ຫົດນ້ຳຂຸມໃຫ້ຂຸມມັນຊຸ່ມກ່ອນເນາະ, ໃຫ້ຂຸມໃຫ້ດິນປຽກກ່ອນ ແລ້ວເຮົາກະໄປເອົາເບ້ຍມາລົງ. ຫຼັງຈາກທີ່ເຮົາຫົດນ້ຳກຽມຂຸມກັນແລ້ວແລ້ວ, ເຮົາບອກໄວ້ກ່ອນໜ້ານີ້ວ່າເຮົາຈະໄປເອົາເບ້ຍມາລົງເນາະ. ນີ້ເບ້ຍເນາະ, ເຮົາໄດ້ມາແລ້ວ. ນີ້ຄືເບ້ຍມະເຂືອທີ່ເຮົາຊິປູກໃນມື້ນີ້. ຫຼາຍຄົນກໍຈະຖາມວ່າເປັນຫຍັງຈຶ່ງຕ້ອງເອົາມາແບບນີ້? ເພາະວ່າຄືທີ່ບອກໄປກ່ອນໜ້ານີ້ແລ້ວວ່າເຮົາບໍ່ໄດ້ກ້າເນາະ, ນີ້ມັນເກີດຕາມທຳມະຊາດ ແລະ ມັນເກີດຂຶ້ນຢູ່ໃນບ່ອນທີ່ເຮົາບໍ່ເພິ່ງປະສົງໃຫ້ມັນເກີດ ຈະໃຫ້ມັນໃຫຍ່, ເຮົາເລີຍຍ້າຍມາໃສ່ບ່ອນທີ່ມັນຄວນຈະໃຫຍ່ເນາະ. ເປັນຫຍັງຈຶ່ງເອົາດິນໂອບ, ຈຶ່ງຂຸດດິນໂອບຮາກມາແບບນີ້? ເປັນຫຍັງເຮົາຄືບໍ່ເອົາຮາກມາປູກເລີຍ? ເພາະວ່າອັດຕາການລອດເນາະ, ເປີເຊັນຂອງການລອດ ຖ້າເຮົາເອົາມາແບບນີ້ມາປູກ ມັນມີອັດຕາການລອດທີ່ສູງ, ເພາະວ່າຮາກຂອງມັນ ມັນຍັງ ເວົ້າງ່າຍໆ ຄືມັນຍັງລຶ້ງດິນເນາະ, ດິນຕົວເກົ່າທີ່ຕິດມາກັບຮາກນີ້ເນາະ. ເຮົາຍັງບໍ່ຮູ້ເລີຍວ່າດິນທີ່ເຮົາເຮັດໃໝ່ນີ້ ມັນຈະປັບເນາະ, ປັບໂຕຂອງມັນເຂົ້າກັບສະພາບດິນໂຕໃໝ່ນີ້ໄດ້ດີສ່ຳໃດ. ເຮົາກໍເລີຍເອົາມາແບບນີ້ເນາະ. ຫຼາຍຄົນກໍຈະເຫັນໃນຮ້ານກ້າເບ້ຍທີ່ເຮົາໄປຊື້ເບ້ຍໃໝ່ເນາະ, ເພິ່ນກໍຈະມີຄ້າຍໆຖົງຢາງຫຸ້ມຢູ່ເນາະ, ເຂົາເອີ້ນເບົ້າເນາະ, ບາງຄົນກໍເອີ້ນເບົ້າ. ໂຕນັ້ນຫັ້ນ ມັນເປັນດິນທີ່ເຂົາເຈົ້າອັນນັ້ນຂຶ້ນມາແລ້ວ, ພຽງແຕ່ເຮົາມາປູກໃສ່ ມາວາງໃສ່, ມັນກໍຈະຄ້າຍໆກັບກໍລະນີນີ້ແຫຼະເນາະ, ເພື່ອໃຫ້ມັນຄ່ອຍໆປັບໂຕເຂົ້າດິນເຂົ້າຫາກັນນັ້ນເອງເນາະ. ວິທີປູກເນາະ ງ່າຍໆ, ຫົດນ້ຳແລ້ວເນາະ, ດິນມັນຊຸ່ມແລ້ວ ເຮົາກໍສຽບລົງໄປເນາະ. ນີ້ ເຈາະເປັນຈຸດໃຈກາງເລີຍ, ໂຕທີ່ມັນເປັນເຊັນເຕີໂລດ. ຄ່ອຍໆວາງລົງ. ຕອນນີ້ສຳເລັດໄປແລ້ວໜຶ່ງຂຸມ. ຂຸມຕໍ່ໄປ. ກໍໂອເຄແລ້ວເນາະ ຖືວ່າສຳເລັດແລ້ວ ສຳລັບການປູກມະເຂືອເນາະ ຂອງເຮົາໃນຄລິບນີ້. ສຳລັບຝາກກັນໄວ້ເພີ່ມເຕີມອີກເນາະ ສຳລັບທ່ານໃດທີ່ຄິດຈະປູກເປັນສິນຄ້າຫັ້ນນະເນາະ ເປັນທຸລະກິດແທ້ໆຫັ້ນນະເນາະ ຈະຕ້ອງໄດ້ສຶກສາເນາະ ສຶກສາເບິ່ງໄລຍະຫ່າງເນາະ ໄລຍະຫ່າງຂອງຂຸມທີ່ການປູກເນາະ ດິນ ສະພາບຂອງດິນ ຕ້ອງໄດ້ສຶກສາໃຫ້ລະອຽດ. ແຕ່ສຳລັບກໍລະນີນີ້ເນາະ ເຮົາບໍ່ໄດ້ແນະນຳເຖິງຂັ້ນນັ້ນ ເຮົາແນະນຳພຽງແຕ່ຂັ້ນປູກກິນເນາະ ກຸ້ມຄົວເຮືອນເທົ່ານັ້ນເອງ. ແຕ່ຂະນະນີ້ມັນກໍຈະບໍ່ຄຸ້ມດອກ ແຕ່ຖ້າວ່າໃນຊ່ວງທີ່ມັນເປັນນີ້ແນ່ນອນບໍ່ໄດ້ຊື້ແນ່ນອນມະເຂືອເນາະ ຊ່ວງທີ່ມັນໃຫ້ຜົນຜະລິດຂ້ອຍບໍ່ໄດ້ຊື້ແນ່ນອນເນາະ. ແຕ່ຝາກກັນໄວ້ອີກເນາະ ເພີ່ມເຕີມ ສຳລັບບຸກຄົນໃດເນາະ ໝູ່ເພື່ອນຄົນໃດທີ່ວ່າມີພື້ນທີ່ນະ ກໍສາມາດເຮັດໄດ້ ປູກໄດ້ເນາະ ແຕ່ຖ້າເປັນໃນຕົວເມືອງນີ້ກໍຍາກເດ້ ພື້ນທີ່ກໍບໍ່ມີເນາະ ບໍ່ເໝາະສົມໃນການປູກ. ແຕ່ກໍມີວິທີເນາະ ປູກໃສ່ກະຖາງກະໂຖງກໍໄດ້ ພຽງແຕ່ທ່ານໄປຊື້ດິນປູກຝັງຫັ້ນມາ ແລ້ວກໍປູກໄດ້ຄືກັນເນາະ. ສຳລັບຂ້າພະເຈົ້ານີ້ກໍບໍ່ໄດ້ຄິດວ່າມັນເປັນເລື່ອງທີ່ໜັກໜາສາຫັດຫຍັງ ພຽງແຕ່ເຮົາມີເວລາວ່າງເນາະ ຢູ່ລ້າໆກໍເມື່ອຍເດ້ ສຳລັບຂ້າພະເຈົ້າ ກໍເລີຍໃຊ້ເວລາວ່າງໃຫ້ເປັນປະໂຫຍດແດ່ໜ້ອຍໜຶ່ງເນາະ ດີກວ່າປ່ອຍໃຫ້ມັນຕາຍ ມັນໃຫຍ່ຂຶ້ນມາຂະໜາດນີ້ແລ້ວນະເນາະ. ກໍຝາກກັນໄວ້ເນາະ ສຳລັບໝູ່ເພື່ອນທ່ານໃດທີ່ຄິດວ່າຄລິບນີ້ ວິດີໂອນີ້ເນາະ ມີປະໂຫຍດ ກໍໃຫ້ເຂົ້າໄປກົດຕິດຕາມເນາະ ກົດ Subscribe ກົດໄລ ກົດແຊເນາະ ຊ່ອງໃຫ້ໄດ້ເດີ. ແລ້ວພວກເຮົາມີຄລິບດີໆເນາະ ສາລະດີໆໃນຄັ້ງໜ້າ ພວກເຮົາກໍຈະມາເຜີຍແຜ່ແບບນີ້ອີກ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ເນາະ ຂໍຂອບໃຈ.